ເພື່ອເປັນການລະນຶກເຖິງຄຸນງາມຄວາມດີ ແລະ ຜົນງານການເຄື່ອນໄຫວຂອງທ່ານ ນຳດ້ວຍເຢືອໂກ ນອນວັງ ອະດີດຮອງເລຂາຫ້ອງແດງ ຮອງເຈົ້າແຂວງ ແຂວງຫຼວງພະບາງ ພວກເຮົາຕ່າງຫາກ ແຂວງຫຼວງພະບາງ ນຳພາໂດຍສາຍ ພົນຈັດຕະວາ ຢູ່ສຸກ ປັດໄຈ ກຳມະການພັກແຂວງ ຄະນະກອງບັນຊາການ ປກສ ແຂວງຫຼວງພະບາງ ພ້ອມດ້ວຍຄະນະພັກ ຄະນະນຳ ອົງກອນຂອງທ່ານ